ໄວລຸ້ນລາວໄດ້ໄປສ້າງເລື່ອງທີ່ຈັງຫວັດໜອງຄາຍ ປະເທດໄທອີກແລ້ວເນາະ, ກໍຄືໄປຮັບຈ້າງຂົນສົ່ງຢາເສບຕິດ, ແຕ່ວ່າສຸດທ້າຍໄປບໍ່ລອດ, ຕຳຫຼວດດັກຈັບໄວ້ໄດ້. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຂ່າວທີ່ວ່າເກີດຂຶ້ນໃນໂຊຊຽວຂອງໄທໃນປັດຈຸບັນ ທີ່ຄົນລາວກໍເຫັນເຊັ່ນດຽວກັນ, ກໍຄືຂ່າວເລື່ອງຂອງໄວລຸ້ນລາວໄປສ້າງເລື່ອງໃນປະເທດໄທເນາະ. ຕອນແລກກໍຄືຂ້າມໄປເຮັດວຽກປົກກະຕິ ກໍຄືໄປຮັບຈ້າງກຣີດຢາງໃນອຳເພີສັງຄົມຂອງຈັງຫວັດໜອງຄາຍ, ແຕ່ວ່າສຸດທ້າຍໄປຖືກຕຳຫຼວດໄທຈັບໃນຂໍ້ຫາການຂົນສົ່ງຢາເສບຕິດ, ແຕ່ວ່າສຸດທ້າຍໄປບໍ່ລອດເນາະ, ກໍຄືເຈົ້າໜ້າທີ່ສະກັດຈັບໄວ້ໄດ້. ຂ່າວລ່າສຸດທີ່ວ່າເກີດຂຶ້ນ ກໍຄືຕຳຫຼວດໄທນີ້ລະ ບຸກຈັບຄົນລາວເນາະ ທີ່ເປັນແຮງງານຮັບຈ້າງຂົນສົ່ງຢາເສບຕິດປະເພດຢາບ້າ ຈຳນວນ 5,840,000 ເມັດ ຈາກອຳເພີປາກຊົມ ຈັງຫວັດເລີຍ ມາສົ່ງທີ່ຕຳບົນບ້ານມ່ວງ ອຳເພີສັງຄົມ ຈັງຫວັດໜອງຄາຍເນາະ. ກໍຄືເຈົ້າໜ້າທີ່ຂອງໄທໄດ້ທຳການຈັບກຸມທ້າວ ວັນເພັງ ວົງເພັດແກ້ວ ອາຍຸ 25 ປີ ເປັນປະຊາຊົນບ້ານກອນຄຳ ເມືອງໝື່ນ ແຂວງວຽງຈັນ ສປປ ລາວ ພ້ອມກັບຂອງກາງປະເພດຢາບ້າ 5,840,000 ເມັດ ແລະ ກໍລົດກະບະຍີ່ຫໍ້ ມິດຊູບິຊິ ໄທທັນ ທະບຽນ ຈຈ 3449 ຊົນບູລີ. ການຈັບກຸມໃນຄັ້ງນີ້ສືບເນື່ອງມາຈາກໄດ້ຮັບການປະສານງານມາຈາກກອງຮ້ອຍສະເພາະກິດທະຫານພານທີ 2109 ໜ່ວຍສະເພາະກິດກົມທະຫານພານທີ 21 ອຳເພີປາກຊົມ ຈັງຫວັດເລີຍ ໃຫ້ຊ່ວຍມີການກວດສອບລົດກະບະຍີ່ຫໍ້ ມິດຊູບິຊິ ໄທທັນ ທະບຽນ ຈຈ 3449 ຊົນບູລີ ທີ່ວ່າຂັບມາຈາກຕຳບົນຫາດຄຳພີ ອຳເພີປາກຊົມ ຈັງຫວັດເລີຍ ໃຫ້ມາສົ່ງທີ່ຕຳບົນບ້ານມ່ວງ ອຳເພີສັງຄົມ ຈັງຫວັດໜອງຄາຍ. ທ່າທາງລົດຄັນດັ່ງກ່າວມີພິລຸດ ເຊິ່ງຄາດວ່າຈະມີສິ່ງຜິດກົດໝາຍຊຸກຊ່ອນເຊື່ອງໄວ້ໃນລົດ, ຈຶ່ງໄດ້ທຳການລາຍງານດ່ວນຫາໜ່ວຍງານທີ່ກ່ຽວຂ້ອງໃນອຳເພີສັງຄົມ ໃຫ້ມີການຕັ້ງຈຸດກວດທີ່ບໍລິເວນໜ້າສູນບໍລິການປະຊາຊົນຕຳບົນບ້ານມ່ວງ ເຂດຖະໜົນຫຼວງໝາຍເລກທີ 211 ຈັງຫວັດເລີຍ ຫາໜອງຄາຍ. ໃນເວລາຕໍ່ມາ 1 ໂມງ 40 ນາທີເນາະ, ເຈົ້າໜ້າທີ່ໄດ້ພົບເຫັນລົດຄັນດັ່ງກ່າວເນາະ ເປັນລົດມິດຊູບິຊິ ໄທທັນ ທະບຽນ ຈຈ 3449 ຊົນບູລີ ໄດ້ແລ່ນຜ່ານຈຸດກວດດັ່ງກ່າວດ້ວຍຄວາມໄວທີ່ສູງ. ເຈົ້າໜ້າທີ່ຈຶ່ງໄດ້ຕຽມຄວາມພ້ອມ ແລະ ກໍຟ້າວຂັບລົດອອກຕິດຕາມລົດຄັນດັ່ງກ່າວທັນທີ, ຈົນກະທັ່ງໄດ້ມາພົບລົດຄັນດັ່ງກ່າວທີ່ບ້ານຕາດເສີມເນາະ ບ້ານຕາດເສີມ ຕຳບົນບ້ານມ່ວງ ອຳເພີສັງຄົມ. ລົດຄັນດັ່ງກ່າວເນາະ ທີ່ວ່າຄົນຮ້າຍໄດ້ຂັບມາ ໄດ້ເສຍຫຼັກ ແລະ ກໍຕົກລົງຂ້າງທາງ, ຈຶ່ງເຮັດໃຫ້ບໍ່ສາມາດທີ່ຈະຂັບຫຼົບໜີໄປຕໍ່ໄດ້ ແລະ ກະເຈົ້າໜ້າທີ່ຈຶ່ງໄດ້ເຂົ້າໄປກວດສອບທັນທີ ແລະ ໄດ້ກັກໂຕຄົນຮ້າຍເນາະ ກໍຄືຄົນຂັບລົດໄວ້. ຕໍ່ມາໄດ້ຮູ້ຊື່ວ່າເປັນຄົນລາວ ກໍຄືຊື່ທ້າວ ວັນ ວົງເພັດແກ້ວ ອາຍຸ 25 ປີ ຢູ່ບ້ານກອນຄຳ ເມືອງໝື່ນ ແຂວງວຽງຈັນ ເຊິ່ງວ່າເປັນຄົນສັນຊາດລາວ. ໂດຍຈາກການກວດສອບພາຍໃນລົດກະບະຄັນດັ່ງກ່າວ ໄດ້ພົບກັບກະສອບທີ່ຖືກເຊື່ອງໄວ້ຈຳນວນ 13 ກະສອບ, ດ້ານໃນກະສອບພົບວ່າເປັນຢາເສບຕິດປະເພດຢາບ້າ, ເຊິ່ງເຈົ້າໜ້າທີ່ຈຶ່ງໄດ້ທຳການຍຶດ ແລະ ກະກັກຕົວເຈົ້າຂອງລົດເອົາໄວ້ ເພື່ອມາທຳການສອບສວນສືບສວນເພີ່ມຕື່ມທີ່ກອງຮ້ອຍທະຫານພານ 2110 ເນາະ ສະເພາະກິດເນາະ ໜ່ວຍສະເພາະກິດກົມທະຫານພານທີ 21 ຕຳບົນບ້ານມ່ວງ ອຳເພີສັງຄົມ. ຈາກການສອບສວນຂອງເຈົ້າໜ້າທີ່ ທ້າວ ວັນເພັງ ເນາະ ໄດ້ໃຫ້ການສາລະພາບວ່າ ຕົນເອງໄດ້ມາເຮັດວຽກຮັບຈ້າງກຣີດຢາງຢູ່ຕຳບົນນາງິ້ວ ອຳເພີສັງຄົມ ໄດ້ຮັບການຕິດຕໍ່ຈາກເພື່ອນທີ່ເປັນຄົນລາວດ້ວຍກັນທີ່ອາໄສຢູ່ທາງຝັ່ງລາວ ໃຫ້ມາຂັບລົດເນາະ ກໍຄືລົດສົ່ງຂອງເນາະ ແຕ່ບໍ່ໄດ້ບອກລາຍລະອຽດວ່າລົດດັ່ງກ່າວຂົນສິນຄ້າປະເພດໃດ ແລະ ກໍຍັງບໍ່ທັນໄດ້ຕົກລົງຄ່າຈ້າງດ້ວຍຊ້ຳ. ໂດຍໃນຊ່ວງຄ່ຳຂອງວັນທີ 11 ເດືອນ 6 ປີ 2025 ໄດ້ມີຜູ້ຊາຍຄົນໄທມາຮັບຕົນເອງທີ່ສວນຢາງທີ່ຕົນເອງເຮັດວຽກຢູ່ ທີ່ຕຳບົນນາງິ້ວ ອຳເພີສັງຄົມ ເດີນທາງມາພັກລໍຖ້າທີ່ອຳເພີປາກຊົມ. ຈາກນັ້ນເນາະ ກະໃນຊ່ວງເດິກເນາະ ໄດ້ພາຕົນເອງໄປຂັບລົດຄັນດັ່ງກ່າວທີ່ຈອດລໍຖ້າໃນປ່າກ້ວຍຢູ່ທີ່ແຄມຂອງເນາະ ຕຳບົນຫາດຄຳພີ ອຳເພີປາກຊົມ ຈັງຫວັດເລີຍ ແລະ ກໍໄດ້ຂັບມາທີ່ອຳເພີເນາະ ອຳເພີບ້ານມ່ວງ ຂໍອະໄພ ຕຳບົນບ້ານມ່ວງ ອຳເພີສັງຄົມ ຈັງຫວັດໜອງຄາຍເນາະ. ຫຼັງຈາກນັ້ນຈະມີຄົນມາຮັບຊ່ວງຕໍ່ໃນການຂັບລົດຕໍ່ໄປອີກ ໂດຍທີ່ຄົນທີ່ຕິດຕໍ່ມາເນາະ ກຳລັງພັກລໍຖ້າທີ່ຣີສອດແຫ່ງໜຶ່ງ ເຊິ່ງວ່າຢູ່ໃນຕຳບົນບ້ານມ່ວງ ອຳເພີສັງຄົມ ແຕ່ວ່າບໍ່ໄດ້ບອກລາຍລະອຽດວ່າຢູ່ຣີສອດແຫ່ງໃດ. ແຕ່ເມື່ອຕົນເອງໄດ້ຂັບລົດເຈີກັບດ່ານຕຳຫຼວດທີ່ຕັ້ງຢູ່ລະຫວ່າງທາງເນາະ ດ້ວຍຄວາມທີ່ວ່າຕົກໃຈຢ່າງແຮງ ຈຶ່ງເຮັດໃຫ້ຕົນເອງບໍ່ສາມາດທີ່ຈະຄວບຄຸມສະຕິໄດ້ ແລະ ກໍພະຍາຍາມທີ່ຈະຂັບລົດຄັນດັ່ງກ່າວຜ່ານດ່ານໄປ ແລະ ກໍຫຼົບໜີໄປໃຫ້ໄກ. ແຕ່ລົດຄັນດັ່ງກ່າວໄດ້ໄປເສຍຫຼັກ ແລະ ກໍຕົກລົງຂ້າງທາງສາກ່ອນ ຈຶ່ງຖືກຄວບຄຸມໂຕໃນທີ່ສຸດ. ເບື້ອງຕົ້ນເຈົ້າໜ້າທີ່ຂອງໄທເນາະ ໄດ້ກວດສອບວ່າມີຢາບ້າທີ່ພົບວ່າເປັນຂອງກາງຈຳນວນ 5,840,000 ເມັດ. ຈາກນີ້ກໍຈະໄດ້ນຳຂອງກາງ ແລະ ກະສົ່ງໃຫ້ພະນັກງານ ສພ ນາງິ້ວ ເພື່ອດຳເນີນການເນາະ ຕາມຂັ້ນຕອນຂອງກົດໝາຍຂອງໄທຕໍ່ໄປ ທັງຄົນທັງຂອງກາງເນາະ. ອັນນີ້ກໍຄືຂ່າວທີ່ໄດ້ມາຈາກແຟນເພຈຂອງປະເທດໄທເນາະ ທີ່ວ່າເຂົາເຈົ້າໄດ້ລົງໄວ້ ກໍຄືໜ້າສົນໃຈ ເພາະວ່າຄົນທີ່ຖືກຈັບກໍຄືໄວລຸ້ນຈາກຝັ່ງລາວຂອງເຮົາ ກໍຄືຈາກ ຈາກເມືອງໝື່ນ ແຂວງວຽງຈັນ ກະໃກ້ໆເຮົານີ້ລະເນາະ ເຊິ່ງວ່າມັນຢູ່ໃກ້ກັບອຳເພີສັງຄົມຂອງຈັງຫວັດໜອງຄາຍ. ເຂົາເຈົ້າກໍຂ້າມກັນໄປຂ້າມກັນມາ ທາງບ້ານເຮົາກໍຄືສັງທອງ ແຕ່ທາງໄທກໍຄືສັງຄົມເນາະ ໃກ້ຄຽງກັນ ເຊິ່ງວ່າຄົນແຖວນັ້ນເຂົາເຈົ້າກໍຂ້າມໄປຂ້າມມາໃນການເຮັດວຽກ ເຊິ່ງເຂົາໄປເຮັດວຽກຕາມຊາຍແດນເປັນເລື່ອງປົກກະຕິ ແຕ່ສຸດທ້າຍພັດໄປຖືກຈັບ ຍ້ອນວ່າຂົນສົ່ງຢາເສບຕິດ ກໍຄືບໍ່ໄດ້ກຣີດຢາງຄືທີ່ວ່າເນາະ ໄປຂົນສົ່ງຢາເສບຕິດແທນ ເພາະວ່າຢາກມີລາຍໄດ້ທີ່ມັນຫຼາຍຂຶ້ນ ແຕ່ສຸດທ້າຍຖືກຈັບ. ຄືຂ່າວແບບນີ້ນີ້ ມັນບໍ່ຢາກດີປານໃດດອກນະ ສຳລັບຄົນລາວເຮົາ ເວລາເຮົາໄດ້ຍິນວ່າຄົນລາວເຮົາໄປຖືກຈັບໃນປະເທດໄທເນາະ ຄົນລາວເຮົາກໍບໍ່ຢາກໄດ້ຍິນຂ່າວແບບນີ້ ກໍຄືໄປສ້າງເລື່ອງສ້າງລາວ ໄປກະທຳຜິດໃນບ້ານເພິ່ນ ທັງໆທີ່ຮູ້ວ່າຄົນໄທນີ້ເຂົາເຈົ້າເກັ່ງໃນເລື່ອງຂອງການນີ້ແຫຼະ ກວດສອບ ຫຼືວ່ານຳຈັບ ໂດຍສະເພາະຕຳຫຼວດໄທນີ້ ເຂົາເຈົ້າເຮັດວຽກຄ່ອນຂ້າງທີ່ຈະໄວ ແຕກຕ່າງຈາກບ້ານເຮົາຫຼາຍສົມຄວນ ແລະ ອາຍຸຜູ້ທີ່ວ່າຖືກຈັບກະຍັງນ້ອຍໆເນາະ ກໍຄືອາຍຸບໍ່ພໍເທົ່າໃດປີ 20 ປາຍປີຕົ້ນໆຊື່ໆເນາະ ອະນາຄົດກໍຍັງຍາວໄກຢູ່ ແຕ່ວ່າມາເຫັນແກ່ເງິນເລັກນ້ອຍເນາະ ມາເຫັນແກ່ເງິນເລັກນ້ອຍ ແລ້ວໄປຮັບຈ້າງຂົນໃຫ້ເຂົາ ເປັນໄປບໍ່ໄດ້ທີ່ຈະບໍ່ຮູ້ວ່າຢູ່ໃນລົດເປັນຢາເສບຕິດ. ຄັນບໍ່ຮູ້ວ່າໃນລົດເປັນຢາເສບຕິດ ເປັນຫຍັງຕ້ອງຫຼົບ ເວລາເຫັນດ່ານຕຳຫຼວດ ຢ້ານເຮັດຫຍັງກໍບໍ່ເຂົ້າໃຈ. ສະນັ້ນເຂົາຮູ້ຢູ່ແລ້ວວ່າມັນເປັນຢາເສບຕິດ ແຕ່ກໍໄປເຮັດເນາະ. ອັນນີ້ກໍເປັນການໃຫ້ຂໍ້ມູນຕຳຫຼວດທີ່ແບບບໍ່ໄດ້ 100% ເທື່ອເນາະ ກໍເປັນເລື່ອງປົກກະຕິຢູ່ແລ້ວ. ແຕ່ວ່າຕຳຫຼວດເຂົາກໍບໍ່ເຊື່ອດອກ ເພາະວ່າເຂົາເຈົ້າບໍ່ຮູ້ວ່າເປັນຢາເສບຕິດ ເຈົ້າຊິຂັບລົດໜີເຮັດຫຍັງເນາະ. ອັນນີ້ກໍເປັນສິ່ງທີ່ທຸກຄົນສັນນິຖານໄດ້ເນາະ. ເກີດເລື່ອງແບບນີ້ ໝູ່ທີ່ວ່າໂທຊວນ ຫຼືວ່າໝູ່ທີ່ຊັກຊວນໃຫ້ໄປຂັບລົດ ຄືຊິຫາຍເຂົ້າກີບເມກພຸ້ນລະ ຫາຍເຂົ້າຂີ້ເຝືອເລີຍ ຄືຊິບໍ່ເຫັນສົນລະ ຕິດຕໍ່ຫາກໍຄືຊິບໍ່ໄດ້. ເວລາມັນເກີດເຫດມາຈັ່ງຊີ້ເນາະ ກໍຄືຕອນຊິມາຮັບງານກໍບໍ່ໄດ້ຕົກລົງຄ່າຈ້າງກັນດ້ວຍຊ້ຳວ່າຊິໃຫ້ເທົ່າໃດເນາະ ມີແຕ່ມາຮັບງານກ່ອນ ແລ້ວກໍມີຄົນໄທພາເຮັດ. ແຕ່ສຸດທ້າຍເນາະ ຄົນໄທບໍ່ຖືກຈັບ ຕົນເອງຖືກຈັບ ເພາະວ່າຄົນໄທເຂົາຈະນອນຖ້າຢູ່ຣີສອດເນາະ ນອນຖ້າຢູ່ຣີສອດ ແລ້ວກະຕົວເອງເປັນຄົນຂັບລົດໄປ. ເຂົາຮູ້ຢູ່ແລ້ວວ່າມັນມີຄວາມສ່ຽງ ເຂົາຈຶ່ງບໍ່ເຮັດ ເຂົາຈຶ່ງໃຫ້ຄົນລາວເຮົາໄປເຮັດ ແລະ ສຸດທ້າຍກະຖືກຈັບເນາະ ກະຖືກຈັບຜູ້ດຽວເນາະ. ກະຄືຕ້ອງໃຫ້ເຈົ້າໜ້າທີ່ເຂົາເຈົ້າສອບສວນອີກເທື່ອໜຶ່ງ ວ່າຈະຊັດທອດໄປຫາຜູ້ທີ່ບົງການຫຼືບໍ່ເນາະ. ແຕ່ວ່າຄົນລາວເຮົານີ້ຄືຊິຍາກ ແລະ ຫາຍເຂົ້າກີບເມກພຸ້ນລະ ເພາະວ່າຢູ່ຝັ່ງລາວປິດໂທລະສັບໄປແລ້ວກະແລ້ວເນາະ. ອັນນີ້ກະຄືໝູ່ກັນເນາະ ຫຼອກກັນໄປຕາຍແທ້ໆເນາະ. ການຂົນຢາໃນລັກສະນະນີ້ໄດ້ເງິນສູງສຸດກໍບໍ່ເກີນ 20,000 ຕໍ່ຄັ້ງເນາະ ສຳລັບຄົນລາວເຮົາທີ່ວ່າເກີດຂຶ້ນໃນຊ່ວງທີ່ຜ່ານມາພຸ້ນລະ ຕັ້ງແຕ່ແຖວນະຄອນພະນົມຂຶ້ນມາທີ່ບຶງການ ຈົນມາທີ່ໜອງຄາຍນີ້ ຂົນແຕ່ລະຄັ້ງເນາະ ບໍ່ເກີນ 10,000 ເນາະ ທີ່ວ່າເຂົາໄດ້ຄ່າຈ້າງ ເວລາຂັບລົດຂ້າມໄປ ຫຼືວ່າຂີ່ເຮືອຂ້າມ ຫຼືວ່າຂົນຈາກດ່ານເຂົ້າໄປທີ່ຣີສອດບ່ອນໃດບ່ອນໜຶ່ງທີ່ວ່າເຂົາເຈົ້ານັດກັນນະ. ສ່ວນຫຼາຍໄດ້ເທື່ອລະໝື່ນ ສອງໝື່ນ ສູງສຸດ 20,000 ແຕ່ສ່ວນໃຫຍ່ທີ່ເຫັນມີແຕ່ໝື່ນດຽວ ໝື່ນດຽວເນາະ. ຖ້າທຽບໃສ່ໂທດທີ່ວ່າຈະໄດ້ຮັບຈາກການນີ້ລະ ກະທຳຜິດແບບນີ້ນະ ຈັກກີ່ປີ ບາງທີເຂົາຂັງຈົນເຂົາລືມພຸ້ນລະ ເພາະວ່າຢານີ້ເທົ່າໃດ 5,840,000 ເມັດເນາະ. ຄັນແມ່ນຢູ່ບ້ານເຮົານີ້ເຂົາລືມເລີຍ ຂັງລືມເລີຍເນາະ. ມັນບໍ່ຄຸ້ມຄ່າດອກ ເງິນໝື່ນສອງໝື່ນ ເຂົາໄປຂາຍໄດ້ຈັກກີ່ລ້ານເນາະ. ບັດທີ່ຕົວເອງມາໄດ້ເງິນແຄ່ໝື່ນດຽວ ບັດຖືກຈັບ ພັດຖືກຈັບຜູ້ດຽວ ໂທດກໍບັກຫຼາຍໆເນາະ ບໍ່ຄຸ້ມກັນຈັກໜ້ອຍ. ອັນນີ້ຢາກໃຫ້ໄວລຸ້ນລາວເຮົາຄິດດີໆ ທີ່ຈະໄປຂົນຢາເສບຕິດໃຫ້ເຂົາເຈົ້າເນາະ. ຄົນທີ່ລຳບາກຕອນນີ້ບໍ່ແມ່ນແຕ່ຜູ້ທີ່ວ່າຖືກຈັບເນາະ, ພໍ່ແມ່ຢູ່ບ້ານກໍລຳບາກ. ຕອນທີແລກສົ່ງລູກໄປເຮັດວຽກກໍຄືໄປກຣີດຢາງ, ແຕ່ສຸດທ້າຍພັດໄປຖືກຈັບຍ້ອນວ່າຂົນສົ່ງຢາເສບຕິດ. ອັນນີ້ພໍ່ແມ່ຮູ້ກໍຊັອກໄປຫຼາຍເຕີບ ແລະ ມາຖືກຈັບອີກບາດນີ້. ຄົນທີ່ລຳບາກແມ່ນພໍ່ແມ່ຢູ່ບ້ານ, ແທນທີ່ຈະໄດ້ເງິນມາຈາກລູກເນາະ ມາໃຊ້ຈຸນເຈືອຄອບຄົວ, ສຸດທ້າຍພັດເອົາເງິນໃນຄອບຄົວ, ບາງທີຂາຍໄຮ່ຂາຍນາ ຂາຍງົວຂາຍຄວາຍ ໄປວິ່ງເຕັ້ນເອົາລູກກັບຄືນມາບ້ານດ້ວຍຊ້ຳເນາະ. ກໍຄືອະນາຄົດຍັງຍາວໄກ ແຕ່ວ່າຄິດສັ້ນວ່າຊັ້ນຊະເນາະ, ລູກໄປຫາເງິນຕ່າງປະເທດ ສຸດທ້າຍພັດເສຍເງິນຢູ່ເຮືອນ, ກາຍເປັນວ່າຊິໄດ້ຂາຍດິນຂາຍນາຂາຍເຮືອນຂາຍງົວຂາຍຄວາຍ ແລ້ວໄປວິ່ງເຕັ້ນເອົາລູກກັບຄືນມາບ້ານ. ຄະດີລະດັບນັ້ນນີ້ໃຊ້ເງິນບໍ່ແມ່ນນ້ອຍໆເນາະ. ບັນຫາຢາເສບຕິດໃນແຖບຊາຍແດນລາວໄທນີ້ມັນມີມານານແລ້ວ ຕັ້ງແຕ່ອະດີດຈົນຮອດປັດຈຸບັນເນາະ. ຕອນນີ້ກໍແກ້ບໍ່ຕົກຈັກເທື່ອດອກ ເພາະວ່າມັນເພີ່ມຂຶ້ນເລື້ອຍໆ, ນັບວັນຍິ່ງມີແນວໂນ້ມທີ່ຈະເພີ່ມຂຶ້ນ ເພາະວ່າເລື່ອງຂອງການຈັບກຸມຢາເສບຕິດຕາມແນວຊາຍແດນ ໂດຍສະເພາະຕັ້ງແຕ່ແຂວງຄຳມ່ວນ, ບຶງການ ຂຶ້ນມາຈົນຮອດໜອງຄາຍນີ້ ຢາກວ່າມີທຸກເດືອນ. ເລື່ອງຂອງການຈັບກຸມຄົນລາວທີ່ໄປຂົນສົ່ງຢາເສບຕິດມີທຸກເດືອນແທ້ໆເນາະ. ຄືຢາເສບຕິດແຖບຊາຍແດນມັນມີມາໂດຍຕະຫຼອດເນາະ, ແຕ່ວ່າຈະຫຼາຍຫຼືໜ້ອຍເປັນຊ່ວງ. ແຕ່ວ່າຫຼັງໆມານີ້ເນາະ ກຸ່ມຄ້າຢາເສບຕິດນີ້ເຂົາມັກຈະຫຼອກໃຊ້ເດັກນ້ອຍ. ແຕ່ກີ້ເຮົາກໍຈະເຫັນແຕ່ຜູ້ເຖົ້າຜູ້ແກ່ເນາະ ຄົນສູງອາຍຸໃນການໄປຂົນສົ່ງຢາເສບຕິດຕາມແຖບຊາຍແດນ. ແຕ່ວ່າຫຼັງໆມານີ້ເກືອບວ່າ 100% ຈະເຫັນແຕ່ໄວລຸ້ນ 10 ປາຍປີ ຫຼືວ່າ 20 ປາຍປີເນາະ ຖືກຫຼອກໃຫ້ໄປຂົນຢາເສບຕິດແທນ. ເພາະວ່າເຂົາຮູ້ເດ້ເນາະ ໃຊ້ເດັກນ້ອຍດີກວ່າ ໂທດມັນກໍບໍ່ສູງຫຼາຍ ແລ້ວກໍອາໄສຄວາມຮູ້ເທົ່າບໍ່ເຖິງການ ຫຼືວ່າຮູ້ບໍ່ເທົ່າທັນກົນອຸບາຍຂອງພວກທີ່ເປັນນາຍທຶນ ຫຼືວ່າເຈົ້າຂອງຢາເສບຕິດແບບນີ້ເນາະ ຫຼອກໃຊ້ເດັກນ້ອຍເນາະ ບວກກັບວ່າເອົາເງິນມາຫຼໍ່ເຂົາເຈົ້າວ່າຊີ້ນະ ເລັກໆນ້ອຍໆ ເຂົາເຈົ້າກໍໄປ ໝື່ນໜຶ່ງ ສອງໝື່ນ ເຂົາເຈົ້າກໍໄປ ຍ້ອນຫຍັງ? ຮູ້ບໍ່ເທົ່າທັນເນາະ ບາງທີກໍບໍ່ຮູ້ຊ້ຳວ່າກົດໝາຍ ສົມມຸດວ່າຢາເສບຕິດລ້ານເມັດ ຕິດຄຸກຈັກປີ ເຂົາເຈົ້າກໍບໍ່ຮູ້ເນາະ ກໍເລີຍຄິດວ່າ ເອີ ບໍ່ມີບັນຫາຫຍັງດອກ ແລ້ວແລ້ວກໍແລ້ວໄປວ່າຊີ້ນະ ແຕ່ສຸດທ້າຍມັນບໍ່ແລ້ວ ທີ່ມາຖືກຈັບເນາະ. ອັນນີ້ກໍໃຊ້ຄວາມວ່າເຂົາບໍ່ຮູ້ເທົ່າທັນ ກົນອຸບາຍຂອງຜູ້ໃຫຍ່ເນາະ ໄປຫຼອກໃຊ້ເດັກນ້ອຍໃຫ້ຂົນຢາເສບຕິດ. ແຕ່ກີ້ນີ້ຈັບມາແຕ່ລະເທື່ອມີແຕ່ຜູ້ເຖົ້າ, ແຕ່ວ່າຫຼັງໆມານີ້ມີແຕ່ເດັກນ້ອຍທັງນັ້ນເນາະ. ຄ່າຈ້າງກໍບໍ່ໄດ້ສູງ 10,000 ປາຍ 20,000 ສູງສຸດປະມານນັ້ນ. ທີ່ຈັບກັນຢູ່ໜອງຄາຍ ທີ່ວ່າຂັບລົດໄປຫັ້ນກະສູງສຸດກໍມີແຕ່ໝື່ນປາຍຊື່ໆ ບໍ່ຮອດ 20,000 ຊ້ຳເນາະ. ຄືເດັກນ້ອຍນີ້ມັນເຫັນເງິນສ່ຳນີ້ມັນກໍຕາລຸກແລ້ວ ບໍ່ຮູ້ຊ້ຳວ່າໂທດທີ່ມັນຈະໄດ້ຮັບນີ້ສ່ຳໃດເນາະ. ໄວລຸ້ນທຸກມື້ນີ້ເນາະ ບໍ່ຢາກຮຽນ ບໍ່ຢາກເຮັດວຽກ ຢາກໃຊ້ຊີວິດສະໜຸກສະບາຍໄປວັນໆ ມີໃຜຈ້າງກໍໄປເນາະ ບໍ່ຮູ້ຊ້ຳວ່າສິ່ງທີ່ມັນຈະກະທົບມາຕາມຫຼັງນີ້ມັນແຮງສ່ຳໃດເນາະ. ຄືຊຸມື້ນີ້ອັນໃດເຮັດແລ້ວມັນໄດ້ເງິນໄວ ໄດ້ເງິນງ່າຍ ໄດ້ເງິນຫຼາຍວ່າຊັ້ນ ເຂົາເຈົ້າກໍເຮັດໝົດເນາະ ບໍ່ໄດ້ຄຳນຶງຫຍັງຫຼາຍດອກ. ໄວລຸ້ນຊຸມື້ນີ້ ເບິ່ງສັງຄົມໃນບ້ານເຮົານີ້ເປັນແນວນັ້ນ. ວິທີຫາເງິນທີ່ໄດ້ຮັບຄວາມນິຍົມຫຼາຍທີ່ສຸດໃນກຸ່ມໄວລຸ້ນໃນປັດຈຸບັນ ທີ່ແບບເຂົາເຈົ້າບໍ່ຮຽນແລ້ວ ໄວລຸ້ນຕາມບ້ານທົ່ວໄປ ບໍ່ຂາຍທ່ອມກໍຂາຍພອດແບບສູບນະ. ຄັນບໍ່ຂາຍກະທ່ອມນີ້ນະ ຕົ້ມທ່ອມຂາຍນີ້ກະຂາຍພອດ ຂາຍຄໍລາເຈນ ພວກຢາເສບຕິດທີ່ເປັນຜົງແບບກິນກັບນ້ຳແດງເນາະ. ອັນນີ້ກຳລັງໄດ້ຮັບຄວາມນິຍົມຫຼາຍໃນບ້ານເຮົາ ແລ້ວກະລາຄາກໍບໍ່ສູງຫຼາຍ ໄວລຸ້ນນັກຮຽນອະນຸບານກໍສາມາດຊື້ໄດ້. ດຽວນີ້ຂາຍກະທ່ອມນີ້ເຂົາຂາຍຈອກໜຶ່ງ 10,000 ວ່າຊີ້ເນາະ. ເງິນໄປໂຮງຮຽນອະນຸບານກໍສາມາດທີ່ຈະຊື້ໄດ້ ມັນເຂົ້າເຖິງງ່າຍປານນັ້ນແຫຼະໃນບ້ານເຮົາໃນປັດຈຸບັນ. ແລະກະວຽກຕໍ່ມາທີ່ວ່າເຂົາເຈົ້າຫາເງິນກະເຕີມເຊີ ເຕີມເກມ ຫຼິ້ນການພະນັນອອນລາຍ ຫຼືວ່າຮັບສັກລາຍ ສ່ວນຫຼາຍກໍຈະວົນວຽນຢູ່ແຕ່ແບບນີ້ແຫຼະ ກ່ຽວຂ້ອງກັບກຸ່ມຢາເສບຕິດຢູ່ນີ້ແຫຼະ ຫຼືບໍ່ກະພວກອະບາຍະມຸກເນາະ. ສ່ວນຫຼາຍກໍວົນວຽນກັນຢູ່ແບບນີ້ ສຳລັບຄົນທີ່ວ່າເຂົາເຈົ້າບໍ່ໄດ້ຮຽນຕໍ່ ສ່ວນໃຫຍ່ເດ້ ອັນນີ້ສ່ວນໃຫຍ່ເນາະ ຄືໄປລັກສະນະດຽວກັນເນາະ. ຄືດຽວນີ້ນະ ສູນບຳບັດນີ້ຕ້ອງໄດ້ສ້າງໄວ້ຫຼາຍໆ ເບິ່ງຈາກແນວໂນ້ມໃນສັງຄົມທີ່ວ່າໄວລຸ້ນກ່ຽວຂ້ອງກັບຢາເສບຕິດເນາະ ເຫັນສ້າງໃໝ່ຢູ່ພຸ້ນ ໂພນໂຮງແຫ່ງໜຶ່ງ ອັນນັ້ນສ້າງໃໝ່ເນາະ ແລ້ວກໍຢູ່ນາໄຊທາງພາກໃຕ້ ຫາກກໍມີການປັບປຸງບຳບັດແບບປັບປຸງສູນເນາະ. ອັນນີ້ເຮົາກໍພໍຮູ້ແລ້ວວ່າແນວໂນ້ມທີ່ມັນຈະໄດ້ເຂົ້າໄປຢູ່ຫັ້ນຫຼາຍເນາະ ຈຶ່ງໄດ້ມີການປັບປຸງປ່ຽນແປງໄວ້ເພື່ອຮອງຮັບເນາະ ການທີ່ຈະໃຊ້ ຍ້ອນຫຍັງວ່າໄວລຸ້ນຊຸມື້ນີ້ເລັກໆນ້ອຍໆເຂົາເຈົ້າກໍກິນແລ້ວເດ້ ອີກບໍ່ພໍເທົ່າໃດປີກໍໄດ້ເຂົ້າສູນບຳບັດລະ. ສູນບຳບັດນີ້ຈະເປັນສະຖານທີ່ຍອດຮິດຫຼາຍກວ່າຫ້າງຊ້ຳຕໍ່ໄປເນາະ. ລ່າສຸດກໍສ້າງໄວ້ແລ້ວຢູ່ໂພນໂຮງ. ຄືໃນອະນາຄົດນີ້ ເຮົາຈະຫາບຸກຄະລາກອນຍາກຂຶ້ນສຳລັບໃນລາວເຮົາເນາະ ຈະຫາໄດ້ຍາກຂຶ້ນແທ້ສຳລັບໃນລາວເຮົາໃນປັດຈຸບັນ ເພາະວ່າເຮົາເບິ່ງຈາກເດັກນ້ອຍທີ່ເຂົາເຈົ້າບໍ່ຮຽນ ແລ້ວກໍຫຍຸ້ງກ່ຽວກັບຢາເສບຕິດເນາະ ອອກມາແລ້ວກໍສັກລິງສັກລາຍ ດຽວນີ້ມັນກາຍເປັນບຸກຄະລາກອນທີ່ສັງຄົມບໍ່ຄ່ອຍຕ້ອງການປານໃດ ເຖິງແມ່ນຈະມີຄວາມຮູ້ຄວາມສາມາດເນາະ ແຕ່ວ່າເຂົາເຈົ້າກໍບໍ່ຕ້ອງການ ເພາະວ່າສັງຄົມຂອງການເຮັດວຽກ ສັງຄົມຂອງທຸລະກິດສ່ວນໃຫຍ່ ເຂົາກໍບໍ່ຄ່ອຍຢາກຈ້າງຄົນທີ່ແບບສັກລິງສັກລາຍປານໃດ. ຊຸມື້ນີ້ອາຍຸ 10 ປາຍປີນີ້ສັກແລ້ວເດ້ເນາະ. ອັນນີ້ກໍຄືສິ່ງທີ່ມັນເກີດຂຶ້ນກັບສັງຄົມເຮົາໃນປັດຈຸບັນເນາະ. ຈັ່ງໃດກໍຕາມ ຂໍໃຫ້ທຸກຄອບຄົວເບິ່ງແຍງລູກຕົນເອງໃຫ້ດີເນາະ, ບົ່ມສອນກັນຕັ້ງແຕ່ນ້ອຍໆ ໃຫ້ຫ່າງໄກຈາກຢາເສບຕິດ ແລະ ກໍພຶດຕິກຳຄວາມຮຸນແຮງຕ່າງໆ ທີ່ວ່າມັນເກີດຂຶ້ນໃນສັງຄົມເນາະ. ເພາະວ່າເຮົາຢ່າຜະລິດລູກມາເພື່ອປ້ອນເຂົ້າເປັນໄພສັງຄົມ ຫຼືວ່າປາກົດການຫຍໍ້ທໍ້ໃນສັງຄົມ, ເພາະວ່າໃນປັດຈຸບັນນີ້ມັນຫຼາຍແລ້ວ, ບໍ່ວ່າໂຈນ ບໍ່ວ່າມິດສາຊີບ ບໍ່ວ່າຈະກຸ່ມຄົນຫົວຮຸນແຮງແບບນີ້ ມັນຫຼາຍແລ້ວເນາະ. ສະນັ້ນ ບົ່ມສອນລູກໃຫ້ໄປໃນທາງທີ່ດີ, ໃຫ້ມັກຮ່ຳມັກຮຽນ, ຮຽນຮູ້ສຶກສາຮ່ຳຮຽນດີກວ່າເນາະ. ສຳຄັນກໍຄືຢ່າໃຫ້ລູກອອກໂຮງຮຽນເນາະ, ຄັນອອກໂຮງຮຽນມາກໍຈະກາຍເປັນປາກົດການຫຍໍ້ທໍ້ໃນສັງຄົມ ຢ່າງທີ່ເຫັນຢູ່ໃນປັດຈຸບັນເນາະ. ສ່ວນໜຶ່ງກໍມາຈາກເລື່ອງຂອງຢາເສບຕິດຫັ້ນແຫຼະເນາະ ທີ່ວ່າເປັນຕົ້ນເຫດ. ແລະ ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງເນາະ ແລ້ວກໍມາຈົ່ມສູ່ຟັງເນາະ ມາຟອຍສູ່ຟັງຊື່ໆດອກ, ບໍ່ແມ່ນຫົວຂໍ້ຂ່າວຫຍັງດອກ, ເພາະວ່າບັນຫາແບບນີ້ເຮົາເຫັນຫຼາຍໃນບ້ານເຮົາເນາະ. ສຳລັບທ່ານທີ່ເບິ່ງຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປເນາະ ຝາກໄວ້ໄດ້ເລີຍພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງ ທຸກຄົນຮູ້ຢູ່ແລ້ວມັນບໍ່ດີ. ແມ້ແຕ່ການກິນຜັກດິບ ປາແດກດິບເນາະ ກໍຈະມີທັງໄຂ່ພະຍາດ ໂຕພະຍາດເຂົ້າໄປສູ່ຮ່າງກາຍຂອງເຮົາ, ໂດຍສະເພາະການກິນປາດິບເນາະ ພະຍາດໄຟໄໝ້ໃນຕັບ ສານຕັບ ໄວຣັສຕັບເນາະ ຄົນລາວເຮົາຕາຍໃນແຕ່ລະປີ ພະຍາດຕັບທັງນັ້ນ. ແລະ ກະຕໍ່ມາກໍຄືເລື່ອງຂອງການດື່ມເຫຼົ້າດື່ມເບຍເນາະ ກໍຄືແອລກໍຮໍນີ້ມັນທຳລາຍເຊວຕັບ, ຖ້າວ່າທຳລາຍເລື້ອຍໆ ເລື້ອຍໆ ເລື້ອຍໆ ເຊວຕັບຕາຍ ກໍຈະເປັນພະຍາດຕັບແຂງໃນທີ່ສຸດເນາະ. ສະນັ້ນ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ, ໂຕນີ້ແກ້ເມົາຄ້າງໃນໂຕ ແລະ ກະປົກປ້ອງຕັບໃນໂຕ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າກຳລັງຈະກໍ່ບ້ານກໍ່ເຮືອນ ສ້າງບ້ານສ້າງເຮືອນ ໂຮງແຮມ ໂຮງຮຽນ ຫຍັງຕ່າງໆ ກໍແລ້ວແຕ່ທີ່ວ່າເປັນສິ່ງກໍ່ສ້າງ, ຢ່າລືມເອີ້ນໃຊ້ບໍລິສັດຂອງພວກເຮົາເນາະ ກໍຄືບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວຂອງເຮົານີ້ ຮັບເໝົາທັງໝົດ ບໍ່ວ່າຈະເປັນການສຳຫຼວດ ອອກແບບ ກໍ່ສ້າງ ແລະ ກະເປັນທີ່ປຶກສາໂຄງການ ຮັບທັງໝົດເນາະ. ສຳລັບທ່ານໃດທີ່ວ່າກຳລັງມີແຜນທີ່ຈະກໍ່ສ້າງຢູ່ ຢ່າລືມເອີ້ນໃຊ້ບໍລິການກັບພວກເຮົາເນາະ, ເຊິ່ງວ່າຂ້າພະເຈົ້າກໍຈະລົງໄປເບິ່ງນຳເອງ ແລະ ກະຈະໄດ້ພົບກັນນຳເນາະ. ແລະ ກະຂໍຝາກສຳລັບທ່ານໃດທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົານີ້ມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.